ກໍ່ເຫດພະຍາຍາມຄາດຕະກຳພໍ່ຂອງຕົນເອງຍ້ອນຢາເສບຕິດ. ວັນທີ 12 ມີນາ 2025 ຜ່ານມານີ້, ປກສ ແຂວງຫົວພັນ ໄດ້ນຳຕົວທ້າວຫຼວງ ອາຍຸ 23 ປີ ປະຊາຊົນບ້ານໜອງເຫຼົ່າ ເມືອງກວັນ ແຂວງຫົວພັນ ມາຈຳລອງເຫດການຄືນ ກໍລະນີຜູ້ກ່ຽວໄດ້ກໍ່ເຫດພະຍາຍາມຂ້າພໍ່ຂອງຕົນເອງ ແລະ ຖືກຈັບຕົວໃນວັນທີ 28 ທັນວາ 2024 ຜ່ານມານີ້. ທ້າວຫຼວງໄດ້ຮັບສາລະພາບວ່າ ຕົນໄດ້ລົງມືພະຍາຍາມຂ້າພໍ່ຂອງຕົນເອງແທ້ ຍ້ອນໄດ້ເສບຢາເສບຕິດ, ຍ້ອນຜ່ານມາຜູ້ເປັນພໍ່ເຄີຍບອກສອນຕົນມາຫຼາຍຄັ້ງແລ້ວ ບໍ່ໃຫ້ໄປມົ້ວສຸມຢາເສບຕິດ ແລະ ຫຼິ້ນກິນຟຸມເຟືອຍ, ເຄີຍໃຊ້ອາລົມຮ້າຍ ພ້ອມທັງປ້ອຍດ່າພໍ່ ແລະ ເວົ້າວ່າຈະລົງມືຄາດຕະກຳມາແລ້ວຫຼາຍຄັ້ງ. ເຫດການວັນທີ 28 ທັນວາ 2024 ທ້າວຫຼວງຖືກພໍ່ເວົ້າໃຫ້ ໃນຂະນະລົງມືຂ້າໝາ ຈຶ່ງຈັບເອົາມີດແທງເອິກເບື້ອງຊ້າຍຂອງພໍ່ຕົນເອງ ແລະ ໄດ້ຮັບບາດເຈັບສົມຄວນ. ຈາກນັ້ນ, ທ້າວຫຼວງໄດ້ເອົາຕົວຫຼົບໜີເຂົ້າປ່າຂ້າງບ້ານ. ປກສ ບ້ານໄດ້ຕິດຕາມທ້າວຫຼວງປະມານ 2 ຊົ່ວໂມງ ຈຶ່ງສາມາດຈັບຕົວຜູ້ກ່ຽວ ສົ່ງມອບຕົວໃຫ້ເຈົ້າໜ້າທີ່ ປກສ ເມືອງກວັນ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ສາເຫດ ແລະ ແຮງຈູງໃຈທີ່ທ້າວຫຼວງລົງມືກໍ່ເຫດ ຍ້ອນຜູ້ກ່ຽວເສບຢາເສບຕິດ ແລະ ບໍ່ມັກຄຳບອກສອນຂອງພໍ່ ໃຫ້ຜູ້ກ່ຽວຢຸດເຊົາມົ້ວສຸມຢາເສບຕິດ.